ວິທີນຳໃຊ້ເຄື່ອງຊັກຜ້າລຸ້ນໂອໂຕ້. ມື້ນີ້ພີ່ໆຈະແນະນຳສົດໆໃຫ້ລູກຄ້າຢູ່ໜ້າຮ້ານເລີຍ. ອັນນີ້ເປັນລູກຄ້າເດີ ເພິ່ນມາເບິ່ງເຄື່ອງຊັກຜ້າເນາະ, ເພິ່ນເຫັນຣີວິວໂຕທີ່ວ່າເຄື່ອງ 15 ກິໂລທີ່ອ້າຍເອົາລົງທາງໜ້າສາງເນາະ ມື້ນັ້ນເນາະ. ໂຕນີ້ເປັນໂຕທີ່ວ່າຫາເຂົ້າມາໃໝ່ລ່າສຸດ, ມັນແຕກຕ່າງກັບໂຕລຸ້ນເກົ່າແນວໃດ ໃຫ້ລອງສັງເກດເບິ່ງ ສີຕ່າງຊື່ໆ ແຕ່ຊົງນັ້ນຍັງອັນເກົ່າ. ແລ້ວກະຈຸດພິເສດ ມາເບິ່ງຈັ່ງຊີ້ ໃຫ້ສົມທຽບແຕ່ລະຂ້າງໄປເລີຍ. ໂລໂກ້ຊຳຊຸງຢູ່ຂ້າງນີ້ຈະເປັນໂລໂກ້ ມັນຈະເຮັດນ້ອຍລົງກວ່າເກົ່າເນາະ. ມາເບິ່ງຂ້າງນີ້ບາດນີ້ ໃຫຍ່ ແລ້ວກະຍັງມີຄຳວ່າ Eco Bubble Digital Inverter ຢູ່ທາງຂ້າງນີ້. ແລ້ວກະສ່ວນໂປຣແກຣມການນຳໃຊ້ງານແທບຈະບໍ່ແຕກຕ່າງກັນເລີຍເນາະ, ປຸ່ມປິດເປີດ, ປຸ່ມເລືອກໂປຣແກຣມ ແລ້ວກະໂປຣແກຣມການຊັກມີແປດໂປຣແກຣມ. ໂຕນີ້ຄືກັນ ແປດໂປຣແກຣມຄືກັນ ແຕ່ເນື້ອໃນມັນຕ່າງກັນເດ້. ໂຕນີ້ຊັກປົກກະຕິ, ຊັກໄວ, ຊັກສະອາດພິເສດ, ຖະໜອມຜ້າ, ຜ້າປູທີ່ນອນ, ສຳຮອງສຸດທ້າຍ, ລ້າງ ແລະ ປັ້ນໝາດ, ລ້າງຖັງຊັກ, ບາດມາໂຕໃໝ່ ຊັກປົກກະຕິ, ຊັກໄວ, ສະອາດພິເສດ, ຖະໜອມຜ້າ. ແລະ ໂຕທີ່ຈຸດແຕກຕ່າງກັນຄືນີ້ ມັນມີໂຕດາວໂຫຼດ. ດາວໂຫຼດນີ້ມັນຈະຄວບຄຸມຜ່ານມືຖືໄດ໋. ດາວໂຫຼດໂປຣແກຣມ ເຮົາຈະຊັກເຈາະຈົງໂດຍສະເພາະຄືຜ້າຢີນ, ເສື້ອກິລາ, ເສື້ອຂາວ, ເສື້ອສີເຂັ້ມ ຫຍັງຈັ່ງຊີ້ ມັນມີຢູ່ໃນໂປຣແກຣມເດີ. ເພາະໂຕລຸ້ນນີ້ມັນສາມາດຄວບຄຸມຜ່ານແອັບ SmartThings ນີ້ ພີ່ໆກຳລັງໂຫຼດ. ໂຕນີ້ແອັບສະເພາະຂອງຊຳຊຸງໂດຍສະເພາະເລີຍ. ຖ້າລູກຄ້າໃຊ້ສິນຄ້າ ຫຼື ຜະລິດຕະພັນຂອງຊຳຊຸງ ບໍ່ວ່າຈະເປັນທີວີ, ຕູ້ເຢັນ, ເຄື່ອງຊັກຜ້າ, ທຸກຫຼາຍຜະລິດຕະພັນທີ່ສາມາດເຊື່ອມ connect ກັບ Wi-Fi ໄດ້, ລູກຄ້າສາມາດຄວບຄຸມຜ່ານມືຖືໄດ້ເລີຍ. ບາງທີອາດຈະບໍ່ໄດ້ຢູ່ບ້ານ, ສັ່ງແມ່ບ້ານ ເອົາເຄື່ອງໃສ່ໃຫ້ແດ່, ຄັນບໍ່ຮູ້ກົດ ດຽວຊິສັ່ງກົດ ສັ່ງຊັກໃຫ້ເອງ. ອີກ 50 ນາທີ ຫຼື ຊົ່ວໂມງໜຶ່ງ ໄປຕາກເຄື່ອງເດີ ນີ້ໄດ້ເລີຍ. ອັນນີ້ສຳລັບທາງດ້ານໃນເປັນສະແຕນເລດ ແລ້ວກໍມີກອງເສດຜ້າອັນໜຶ່ງຢູ່ຂ້າງນີ້. ດຽວຈະເລີ່ມວິທີການນຳໃຊ້ໃຫ້ເລີຍ. ເວລາລູກຄ້າຈະນຳໃຊ້ເຄື່ອງຊັກຜ້າ ສຳຄັນເລີຍ ໂຟມຕັ້ງພື້ນຈັ່ງຊີ້ນະ ເອົາອອກເດີ. ຫຼາຍທ່ານລະເນາະ ທີ່ເອົາໄປບ້ານເນາະ ເຂົາເຈົ້າບໍ່ຢາກໃຫ້ມັນຖືກນ້ຳ. ລູກຄ້າບໍ່ຕ້ອງຢ້ານດອກ ມັນເຄືອບກັນສະໜິມຢູ່ແລ້ວ ແລ້ວໂຕທາງລຸ່ມມັນຈະເປັນພລາສຕິກ ເຊິ່ງມັນຈະບໍ່ເຂົ້າໝ້ຽງ. ເຊິ່ງວ່າໂຟມໂຕນີ້ມັນຈະມີໂຕຄ້ຳມໍເຕີຢູ່ນີ້. ໂຕນີ້ມັນຈະຄ້ຳມໍເຕີ ເວລາລູກຄ້າເອົາໄປຊັກ ອັນນີ້ຫັກເລີຍເດ້ນີ້ ເຫຼັກກັນມໍເຕີນີ້ນະ ເວລາມັນໝູນນະ. ຫຼາຍທ່ານກໍເຈີມາແລ້ວນະ ຫຼັງຈາກຊັກໄປຄັ້ງໜຶ່ງ ມັນເຮັດໃຫ້ມັນດັງແກງແກງກອງແກງກອງແກງຈັ່ງຊີ້ ພີ່ຮູ້ເລີຍວ່າລູກຄ້າບໍ່ເອົາອັນນີ້ອອກ ຕ້ອງເອົາອອກ. ແລ້ວກໍເຄື່ອງຊັກຜ້າຕ້ອງຕັ້ງໃນພື້ນລາບພຽງ ບໍ່ຕ້ອງໃຫ້ມັນອຽງໄປດ້ານໃດດ້ານໜຶ່ງ. ເປັນຫຍັງມັນຈັ່ງຕຳຝາຂ້າງ ໃຫ້ມາເບິ່ງ ເວລາມັນອຽງເນາະ ເພາະໂຕນີ້ມັນຈະຮັກສາສົມດຸນຢູ່ໃນເຄິ່ງກາງໄດ້. ຖ້າເຮົາເອົາອຽງມາຈັ່ງຊີ້ເນາະ ບາດເວລາມັນໝູນແກນເລີຍ ມັນຈະຕຳຝາຂ້າງ. ນີ້ຄືເຫດຜົນທີ່ມັນຕຳ. ອັນນີ້ເປັນເບື້ອງຕົ້ນ ກ່ອນເຮົາຈະຊັກເຄື່ອງ. ໜຶ່ງ ລູກຄ້າໃຊ້ເຄື່ອງບໍ່ຕ້ອງຍັດຫຼາຍ ໃຫ້ປ້ອນໃສ່ປົກກະຕິເນາະ. ໃຫ້ສັງເກດເບິ່ງປະມານນີ້ກໍໄດ້ ນີ້ພຽງປະມານເຄິ່ງໜຶ່ງນີ້ພໍດີງາມເລີຍ ປະມານເຄິ່ງໜຶ່ງເນາະ. ກໍອາດຈະເອົາດັນຂຶ້ນມານູນແຖວນີ້ກໍໄດ້ຄືກັນ ແຕ່ວ່າບໍ່ຕ້ອງຍັດໃຫ້ມັນຈົນແໜ້ນເກີນໄປ ມັນຈະຊັກບໍ່ສະອາດ. ແລະ ສອງ ເບື້ອງຊ້າຍມື ດີທໍເຈນ ໂຕນີ້ສາມາດໃສ່ແຟັບເປັນຜົງໄດ້ ແລ້ວກໍປັບຜ້ານຸ້ມເບື້ອງຂວາມື ໃສ່ພ້ອມກັນເລີຍເດີ ໃສ່ແຟັບ ໃສ່ປັບຜ້ານຸ້ມພ້ອມກັນເລີຍ. ເວລາມັນຊັກເນາະ ທຳອິດມັນຈະປ່ອຍນ້ຳລົງຊ່ອງແຟັບກ່ອນ ຕໍ່ມາມັນຈະປ່ອຍລົງຊ່ອງປັບຜ້ານຸ້ມເອງ. ແລ້ວໂຕນີ້ຈະເປັນບ່ອນທີ່ເຮົາໃສ່ຜົງຟອກຂາວ ຕ້ອງໃສ່ໂປຣແກຣມແຊ່ຜ້າຕ່າງຫາກເນາະ. ຫຼັງຈາກໃສ່ເຄື່ອງໃສ່ແຟັບແລ້ວ ໃສ່ນ້ຳຢາປັບຜ້ານຸ້ມເບິດແລ້ວເນາະ ເຮົາກໍເປີດເລີຍ ເປີດເຄື່ອງປຶບ ໃຫ້ສຽງວອມເຄື່ອງມັນຢຸດກ່ອນ ລູກຄ້າຈັ່ງລັນເດີ. ບໍ່ແມ່ນເປີດປຶບປັບ ປຶບປັບ ປຶບປັບ ມັນຈະເຮັດໃຫ້ເອີເລີເດ້. ເວລາເຮົາໃຊ້ພຶດຕິກຳກໍຫຼາຍຄັ້ງຫຼາຍເນາະ ເປີດປຶບລັນປັບ ເປີດປຶບລັນປັບ ໃຫ້ສຽງວອມເຄື່ອງມັນຢຸດກ່ອນ ນັ້ນກໍຄືສຽງປະມານນີ້ແຫຼະເນາະ. ເວລາເຮົາເປີດເຄື່ອງມາປຶບ ມັນຈະຢູ່ໂປຣແກຣມປົກກະຕິເລີຍລະ ແລ້ວລູກຄ້າສາມາດເລືອກໂປຣແກຣມໄດ້ເຖິງແປດໂປຣແກຣມຢູ່ໃນນີ້ໄດ້ເລີຍເນາະ. ໂປຣແກຣມປົກກະຕິ ຫຼືວ່າຊັກໄວ ໃຫ້ກົດປຸ່ມເຄິ່ງກາງເດີ ມັນຈະເລື່ອນ ໃຫ້ສັງເກດເບິ່ງຈຸດສີແດງນີ້ ຊັກສະອາດພິເສດ ມັນກໍຈະຍືດເວລາຂຶ້ນໄປ. ນີ້ ອັນນີ້ໃຫ້ສັງເກດເບິ່ງປຸ່ມອັນນີ້ ມັນຈະປ່ຽນໄປຕາມທີ່ເຮົາເລືອກໂປຣແກຣມໂຕນີ້. ໂປຣແກຣມຖະໜອມຜ້າກໍຄືເສື້ອຜ້າເດັກນ້ອຍ ເສື້ອຜ້າຂະມົນ ຫຼືວ່າເສື້ອຜ້າທີ່ມັນຍືດງ່າຍຈັ່ງຊີ້ເນາະ. ຜ້າປູທີ່ນອນ ຫຼືວ່າຊັກຜ້າຫົ່ມ ຜ້າປູຫຍັງ ໃສ່ໂຕນີ້. ອັນນີ້ເຮົາຊັກມືມາແລ້ວ ຢາກໃຫ້ມາໄລ ແລ້ວກໍປັ້ນໝາດຢ່າງດຽວ ຫຼືວ່າຢາກປັ້ນໝາດຢ່າງດຽວນີ້ ໃຫ້ສັງເກດເບິ່ງນີ້ ມັນຈະມາລ້າງໜຶ່ງຄັ້ງກ່ອນ ແລ້ວມັນຈັ່ງມາປັ້ນໝາດເນາະ. ກົດມາເລີຍນີ້ ບໍ່ມີໄຟແດງໂຊຢູ່ນີ້ ສະແດງວ່າເວລາເຮົາລັນປຶບ ມັນຈະປັ້ນແຫ້ງໃຫ້ເລີຍ. ແລ້ວປັ້ນໝາດ ລູກຄ້າຍັງສາມາດເລືອກໄດ້ຕື່ມວ່າ ປັ້ນໝາດເອົາຫ້າຂີດຈັ່ງຊີ້ເລີຍກໍໄດ້ເນາະ ມັນຈະຍືດເວລາໄປຕື່ມ. ແລ້ວກໍຕໍ່ໂປຣແກຣມຕໍ່ມາ ບາດນີ້ລ້າງຖັງຊັກ ອາທິດໜຶ່ງ ຫຼືວ່າເດືອນໜຶ່ງ ຂຶ້ນກັບເຄື່ອງທີ່ລູກຄ້າຊັກ ຖັງມັນເປື້ອນລະ ຜ້າບໍ່ຄ່ອຍຫອມອີ່ຫຍັງປານໃດລະ ໃຫ້ແນະນຳລ້າງຖັງຊັກແດ່. ແລະ ໂຕຟັງຊັນທີ່ມາໃໝ່ຄືຂອງໂຕນີ້ ຄືໂຕຄຳວ່າດາວໂຫຼດ ໃຫ້ລູກຄ້າໄປດາວໂຫຼດໂປຣແກຣມທີ່ມັນຊັກຜ້າຢີນ ເສື້ອຂາວ ເສື້ອກິລາ ມັນມີແຍກເສື້ອຜ້າແຕ່ລະປະເພດຕື່ມເນາະ. ອັນນີ້ເປັນຟັງຊັນຂອງໂຕໃໝ່ນີ້ພິເສດເລີຍ. ແລ້ວກ່ອນເຮົາຈະເຊື່ອມຕໍ່ມືຖືໄດ້ ກໍຄືໂຕນີ້ ເຮົາມາກົດໂຕນີ້ connect ກັບ Wi-Fi ຢູ່ໃນບ້ານເນາະ ແລ້ວກໍເຊື່ອມກັບແອັບຂອງ SmartThings ຂອງ Samsung ໂດຍສະເພາະເລີຍ. ແຕ່ຫຼັກໆແລ້ວເນາະ ເວລາລູກຄ້າຊັກແລ້ວ ສ່ວນຫຼາຍເຂົາເຈົ້າຈະຊັກແຕ່ໂປຣແກຣມປົກກະຕິນີ້ແຫຼະເນາະ. ໃສ່ເຄື່ອງໃສ່ແຟັບມາປຶບ ກົດເລີ່ມມາ ມັນຈະຢູ່ໂປຣແກຣມປົກກະຕິລະ ບໍ່ຕ້ອງໄປຕັ້ງເວລາອີ່ຫຍັງເພີ່ມເຕີມ ມີແຕ່ກົດໂຕດຽວນີ້ ລັນ ແລ້ວກໍລໍຖ້າຕາກເຄື່ອງໄດ້ເລີຍເນາະ. ພາຍໃນ 58 ນາທີ ຫຼືວ່າໄລ່ຊົ່ວໂມງໜຶ່ງ 5 6 5 8 ນາທີ ມັນຈະຊັກປັ້ນໝາດ ໄຫຼຮຽບຮ້ອຍເລີຍ. ຫຼັງຈາກທີ່ມັນຊັກຮຽບຮ້ອຍ ມັນຈະປິດໄຟ ປິດນ້ຳອັດຕະໂນມັດເອງ, ບໍ່ຕ້ອງໄປຖອດໄຟ ບໍ່ຕ້ອງໄປປິດນ້ຳອີກ ເພາະມັນເປັນວາວໄຟຟ້າ ກະແສໄຟມັນກໍຕັດເອງ. ແລ້ວກໍໂຕນີ້ກໍຄືລຸ້ນ 15 ກິໂລ ລຸ້ນໃໝ່ລ່າສຸດ ຫາກໍຜະລິດເດືອນ 3 ປີ 2026 ນີ້ ຫາກໍຮອດໃໝ່ໆ. ໂຕນີ້ມັນຂະໜາດ 12 ໂລເດີ້. ໂສມນີ້ກໍກຳລັງເຂົ້າມາຄືກັນເນາະ. ຟັງຊັນແມ່ນແທບຈະບໍ່ໄດ້ແຕກຕ່າງກັນຫຼາຍ ພຽງແຕ່ໂຕນີ້ມີການຄວບຄຸມຜ່ານມືຖື ແລ້ວກໍແຍກຟັງຊັນການຊັກຢ່າງລະອຽດເນາະ ຢູ່ໃນສະມາດໂຟນ ເຮົາສາມາດຄວບຄຸມໄດ້ຕື່ມ. ນ້ອງສາຍເພິ່ນວ່າມາຕາມເພຈ ເພິ່ນວ່າມາເບິ່ງຕາມເພຈ ເຫັນນຳຣີວິວ ແລ້ວກໍມາເບິ່ງຕົວຈິງເລີຍ ແລ້ວກໍພໍດີມາຊົມທຽບເບິ່ງທັງສອງໂຕນີ້ ມັນແທບຈະບໍ່ໄດ້ແຕກຕ່າງຫຍັງກັນ ພຽງແຕ່ໂປຣແກຣມ ແລ້ວກໍຟັງຊັນການໃຊ້ງານທີ່ມັນເສີມມາໃຫ້ຕື່ມ. ເຄື່ອງສູນໄທຮັບປະກັນ 1 ປີ ມີເຊີວິດໃຫ້ຕື່ມເນາະ ສ້ອມແປງຟຣີ ອາໄຫຼ່ຟຣີທຸກຢ່າງເດີ້.